ສະບາຍດີພີ່ນ້ອງ ມາເບິ່ງໄກ່ພັນໄຂ່ຄຳຟາມ. ມື້ນີ້ໄດ້ 10 ປາຍໜ່ວຍລະ 13 14 ໜ່ວຍ. ຍັງບໍ່ທັນໄດ້ສະຫຼຸບ ເພາະວ່າຍັງບໍ່ທັນເບິດແລງເນາະ 20 ໂຕ. ຊື້ມາແຕ່ວຽງຈັນພຸ້ນແຫຼະ ນະຄອນຫຼວງວຽງຈັນເນາະ ພໍໄດ້ແຍງ ພໍໄດ້ກິນ ພໍໄດ້ລ້ຽງລູກ ເປັນອາຫານເຊົ້າໃຫ້ລູກແຕ່ລະເຊົ້າ. ລູກຄອບຄົວມາກິນໄຂ່ເນາະ. ບັນຍາກາດເຮັດເປັນສອງລັອກ ກາງຄືນລະໃຫ້ນອນລັອກໂຕນີ້ ຕອນກາງເວັນແຫຼະອອກມາໄຂ່ຕາມຮັງນີ້ເນາະ. ຖືວ່າລື່ນກັບສະຖານທີ່ແລ້ວ. 20 ໂຕ. ສະບາຍດີພີ່ນ້ອງ ມື້ນີ້ມາເບິ່ງໄກ່ພັນໄຂ່ເນາະ. ຂ້າພະເຈົ້າເອົາມາແມ່ນ 20 ໂຕ. ໄກ່ແຈ້ກໍມີ. ມາເບິ່ງມື້ນີ້ໄດ້ຈັກໜ່ວຍ ຫ້າໜ່ວຍ ສອງ ສີ່ ຫ້າ ຫ້າໜ່ວຍ. ອີກໜ່ວຍໜຶ່ງເພິ່ນນ້ອຍໆ ເກີດຢູ່ພື້ນດິນເລີຍ. ໂຕນີ້ໄດ້ ຮັງນີ້ໄດ້ສອງໜ່ວຍ ຮັງນີ້ໄດ້ສີ່ໜ່ວຍ 12 ໜ່ວຍແລ້ວ 12 13 14 14 ໜ່ວຍ. ມື້ນີ້ໄດ້ 14 ໜ່ວຍແລ້ວ ຍັງບໍ່ທັນໄດ້ສະຫຼຸບ ເພາະວ່າຍັງຕອນແລງອີກ.